ອໍເດີນີ້ນີ້ຂໍເລືອກທີ່ຈະ ໂອເຄ ເຊລ ຂາຍລົງມາຕໍ່. ມີຄົນໃດທີ່ວ່າອອກຊື້ອອກຂາຍນຳກັນບໍ່? ມີຄົນໃດທີ່ວ່າເທຣດນຳບໍ່? ດຽວເຮົາມາເບິ່ງໂຊນນີ້ໄປນຳກັນ. ໂຊນນີ້ນີ້ໂອກາດລົງແດງນີ້ຖືວ່າຍັງຫຼາຍຢູ່ ເພາະວ່າເຮົາສັງເກດຈາກການທີ່ມັນຈະລົງມາເກັບໄສ້ໃນໂຊນນີ້ ບວກອີກຢ່າງໜຶ່ງ ມັນຍັງລົງມາບໍ່ຈຳໂຊນທີ່ເປັນບໍລິເວນທີ່ມັນເປັນເສັ້ນຂອງຄ່າສະເລ່ຍ ຄືເສັ້ນເຄິ່ງກາງລະຫວ່າງແນວຮັບ ແລະ ກະແນວຕ້ານ ເສັ້ນສີສົ້ມນີ້. ສະນັ້ນໂອກາດທຳກຳໄລຄືຂາຍຢ່າງດຽວ ຖືວ່າວິນໄປ. ໃນປັດຈຸບັນນີ້ກໍຄືພອດຂອງເຮົາເຕີບໂຕຂຶ້ນມາເກືອບເຂົ້າ 500 ຫຼຽນຕາມເປົ້າຂອງເຮົາ. ສະນັ້ນເຮົາຈະອອກໄປອີກປະມານອໍເດີໜຶ່ງຫຼືສອງອໍເດີ ຖ້າວ່າວິນເນາະ ຈະໄດ້ຢຸດນຳກັນ. ຕົວນີ້ຈະເປັນເຊິ່ງແຜນການຂອງເຮົາ. ໂອເຄ ອໍເດີນີ້ຂໍເລືອກທີ່ຈະຂາຍລົງມາຕໍ່ ຂາຍລົງມາຕໍ່. ໃນການທີ່ໃຊ້ Bollinger Band ເນາະ ຄົນໃດທີ່ສຶກສາ ທີ່ໄດ້ສຶກສານຳ ໜ້າຈະຮູ້ດີວ່າເປັນຫຍັງໂຊນນີ້ຂ້ອຍຈຶ່ງເລືອກຂາຍ ທັງໆທີ່ຕະຫຼາດມັນມີເປັນແທ່ງແດງ ຫຼື ແທ່ງຂຽວທີ່ມີການເກັບໄສ້ ເພາະວ່າໂຊນນີ້ມັນຍັງລົງມາບໍ່ຈຳຈຸດທີ່ເປັນບໍລິເວນຂອງຄ່າສະເລ່ຍ ກໍຄືແນວໂຊນນີ້ ເສັ້ນສີສົ້ມນີ້. ເມື່ອມັນລົງມາບໍ່ຈຳໂຊນນີ້ ເຮົາຈະຍັງຈະຂາຍ ກໍລະນີທີ່ບາງຄັ້ງມັນຜິດພາດ ມັນຍັງເປັນຂຽວນີ້ ເຮົາຈະບໍ່ເລືອກ. ນີ້ຈະເປັນໄປຕາມເທັກນິກຂອງເຮົາເລີຍ ມີໄດ້ແລ້ວກະມີເສຍ ແຕ່ເຮົາຕ້ອງເນັ້ນການສຶກສາຈຸດເຂົ້າທີ່ມັນດີເນາະ ຈຸດໃດທີ່ຜິດພາດ ເຮົາຈະເອົາຈຸດນັ້ນກັບໄປແກ້ໄຂເນາະ. ໂອເຄ ດຽວເຮົາຈະມາຕໍ່ອໍເດີນີ້ນຳກັນ. ອໍເດີນີ້ນີ້ ໂອ້ ຖ້າຫາກວ່າມັນຂຶ້ນໄປຈຳ ໂອເຄ ຂາຍເດີ ຂາຍຕໍ່ເດີ ໂອ້ ຂາຍລົງມາເດີ ສຳລັບອໍເດີນີ້ ເພາະວ່າໂຊນນີ້ມັນພະຍາຍາມທີ່ຈະຂຶ້ນໄປຕໍ່ ຕາມທີ່ໄດ້ເບິ່ງ ໃຊ້ ຄືເສັ້ນສີຟ້າດ້ານເທິງນີ້ຈະເປັນແທ່ງໃຫ້ກັບແນວຕ້ານເດີທຸກຄົນເດີ. ສຳລັບການໃຊ້ Bollinger Band ເນາະ ເມື່ອຕະຫຼາດເນີ້ຍ ລາຄາມັນຂຶ້ນໄປຕາມຈຸດສູງສຸດທີ່ເປັນແນວຕ້ານແລ້ວ ບໍ່ສາມາດທະລຸແນວຕ້ານໄດ້ ສະນັ້ນໂອກາດທີ່ມັນຈະລົງເປັນແດງ ຖືວ່າຈະສູງເລີຍ. ສະນັ້ນເຮົາຄວນອອກກໍຄື ໂອເຄ ນະປັດຈຸບັນກໍຄືເຮົາມີກຳໄລຢູ່ທີ່ຕາມເປົ້າລະ 504 ຫຼຽນ ແຕ່ເປົ້າອັນດັບແລກຂອງເຮົາຄື 520 ຫຼຽນເນາະ ຍັງຂາດຢູ່ທີ່ 16 ຫຼຽນ ເຮົາຈະໄປຕໍ່. ໂອເຄ ສຳລັບອໍເດີນີ້ນີ້ ຂໍເລືອກທີ່ຈະອອກຝັ່ງຂາຍແລ້ວ ຂໍຂາຍລົງມາກ່ອນເນາະ ຂາຍນີ້ໄປທີ່ 15 ດອນ. ມາເບິ່ງກຳໄລລວມ ກຳໄລລວມຂອງເຮົາຢູ່ທີ່ 110 ດອນ ຖືວ່າເກີນເປົ້າໃນໜຶ່ງມື້ ເກີນເປົ້າແຕ່ໜຶ່ງມື້ ແຕ່ວ່າໃນໂຊນນີ້ ໃນມື້ນີ້ ເຮົາຍັງຈະຫາຜົນກຳໄລຂອງເຮົາຕໍ່. ຄົນໆ ແລ້ວກໍປິດໄຟເລີຍ. ໂອເຄ ມາເບິ່ງຕໍ່ ປຶບ ສວຍ ໂອເຄ ຖືວ່າວິນມາເກືອບຢູ່ 2 ຫຼຽນ ເຮົາຈະໄດ້ຕາມເປົ້າລະ. ຫາກວ່າຍັງ 2 ຫຼຽນປຶບເນາະ ເຮົາຈະໄປຢູ່ທີ່ປະມານ 5 ຫຼຽນເດີທຸກຄົນເດີ ເຮົາຈະອອກໄປ 5 ຫຼຽນ. ຫາກວ່າວິນເນາະ ກໍຄືໄດ້ 100 ຕາມເປົ້າເລີຍ 520 ດອນ. ດຽວເຮົາມາເບິ່ງອໍເດີນີ້ ອໍເດີນີ້ຂໍເລືອກຂາຍ ເຊລ. ສຳລັບຄົນໃດທີ່ເຂົ້າມາຫຼັງໆນີ້ຕາມຂ້ອຍນີ້ອາດຈະມີກຳໄລ ເພາະວ່າແລກໆນີ້ກະພາດຢູ່ທີ່ສອງອໍເດີ 1,000 ເສຍ 1,000 ໄດ້ໜຶ່ງ ປະປົນກັນໄປ ແຕ່ລວມໆເຮົາເກືອບໄດ້ຕາມເປົ້າ. ເອົາມາເບິ່ງອໍເດີນີ້ ກໍລະນີທີ່ຍັງພາດ ເຮົາຈະໄປອີກປະມານ 10 ດອນ ປະມານ 10 ດອນ ເພື່ອໃຫ້ເຮົາກັບມາໄດ້ຕາມເປົ້າ. ກໍລະນີທີ່ຍັງພາດ ເຮົາກະຢຸດເລີຍ. ຕົວນີ້ຈະເປັນແຜນການຂອງຂ້ອຍເອງ ຂ້ອຍຈະເທຣດແບບນີ້ ບໍ່ຈຳເປັນຈະຕ້ອງຕາມເປົ້າສະເໝີໄປທຸກໆຄັ້ງ. ແຄ່ບາງຄັ້ງເຮົາມີກຳໄລເກືອບຈະຮອດເປົ້າ 1 ຫາ 2 ຫຼຽນ ເຮົາຢຸດກະໄດ້. ແຕ່ມື້ນີ້ນີ້ເປັນມື້ທີ່ຂ້ອຍຂຶ້ນມາພ້ອມໜ້າກັບທຸກຄົນ ເພາະວ່າບໍ່ໄດ້ຂຶ້ນດົນ ຈະມາລອງເບິ່ງວ່າ ມ່ນບໍ່? ໂອເຄ ອໍເດີນີ້ຂໍເລືອກຂາຍລົງມາອີກ ຂໍເລືອກຂາຍລົງມາອີກ. ເມື່ອກໍລະນີທີ່ຕະຫຼາດເນີ້ຍມັນຂຶ້ນໄປກາຍບໍລິເວນທີ່ເປັນແນວຕ້ານ ເປັນລາຄາສູງສຸດຂອງມັນແລ້ວ ມັນມີການຣີເຈັກໄຊ ເຮົາສັງເກດເບິ່ງຈາກເນື້ອທຽນ ມັນມີການຈົ່ງໄຊທຽນ ກໍສະແດງວ່າໂຊນນີ້ແຮງຂາຍພະຍາຍາມທີ່ຜັກດັນລາຄາເຂົ້າມາ ໂອກາດທີ່ປິດຂຽວສູງເລີຍ ສະນັ້ນ ໂອກາດປິດແດງສູງ ສະນັ້ນໂອກາດຂອງເຮົາຄືເຮົາຈະເຊວ. ມາເບິ່ງຜົນລັບໂຊນນີ້ ໂອເຄ ເກີນເປົ້າຢູ່ທີ່ 2 ດອນ ເປົ້າຂອງເຮົາຢູ່ທີ່ 520 ດອນ ແຕ່ປັດຈຸບັນນີ້ 522 ດອນ ຈາກງົບປະມານ 460 ບາດ ຖືວ່າໄດ້ຕາມເປົ້າເລີຍ. ຕົວນີ້ຈະເປັນຜົນງານຂອງມື້ນີ້ ມີໄດ້ແດ່ ເສຍແດ່ ແຕ່ຕ້ອງລວມໆໃຫ້ມັນມີກ